ສະບາຍດີ, ນ້ອງຊື່ວ່າ ສິນໄຊ, ອາຍຸ 11 ປີ, ຮຽນຢູ່ຊັ້ນ ມ.1. ຄວາມຝັນຂອງນ້ອງແມ່ນການໄດ້ເປັນນັກກິລາທີມຊາດ, ແຕ່ກໍບໍ່ຮູ້ວ່າຝັນຂອງນ້ອງຈະເປັນຈິງໄດ້ຫຼືບໍ່. ໄປ ມາຫົດສວນຊົມເຜົ່າໄວ້ລູກ. ເດັກນ້ອຍທຸກຄົນມີຄວາມຝັນ, ແຕ່ບໍ່ແມ່ນທຸກຄົນຈະມີໂອກາດໄດ້ເຮັດຕາມຝັນ ເພາະເງື່ອນໄຂຫຼາຍໆຢ່າງ. ນ້ອງຄິດວ່າຄົນທີ່ໄດ້ເຮັດຕາມຝັນແມ່ນຄົນທີ່ໂຊກດີຫຼາຍ. ໃນອະນາຄົດ, ນ້ອງຢາກໃຫ້ພໍ່ ແລະ ແມ່ພູມໃຈ, ໃຫ້ສາມາດເບິ່ງແຍງເພິ່ນໄດ້ໃນຍາມແກ່ເຖົ້າ. ແຕ່ນ້ອງກໍບໍ່ຢາກລະຖິ້ມຄວາມຝັນຂອງຕົນເອງເຊັ່ນກັນ. ນ້ອງຂໍຂອບໃຈໂຄງການກິລາບານເຕະ ເພື່ອນ້ອງໆທຸກຄົນຈາກໂຕໂຍຕ້າລາວ ທີ່ໃຫ້ໂອກາດນ້ອງໄດ້ຝຶກຝົນຈາກອາຈານທີ່ມີປະສົບການ ແລະ ແບ່ງປັນອຸປະກອນກິລາໃຫ້ພວກນ້ອງໄດ້ຝຶກຊ້ອມ. ເຮັດໃຫ້ນ້ອງກ້າທີ່ຈະເຮັດຕາມຝັນ. ນ້ອງຈະຕັ້ງໃຈຝຶກຝົນ ແລະ ເຮັດມັນໃຫ້ດີທີ່ສຸດ. Quality for Life, Toyota Laos.